ພໍ່ລວຍສອນລູກ ຫຼືວ່າ Rich Dad Poor Dad ຂອງທ່ານ ໂຣເບີດ ຄິໂຍຊາກິ. ປຶ້ມຫົວນີ້ໄດ້ສ້າງຜົນກະທົບຢ່າງໃຫຍ່ຫຼວງຕໍ່ແນວຄິດຂອງຄົນທົ່ວໂລກກ່ຽວກັບເງິນ ແລະ ການສ້າງຄວາມຮັ່ງມີ. ຂໍອະທິບາຍຂະຫຍາຍຄວາມສາມຈຸດທີ່ທ່ານກ່າວມາ. ໜຶ່ງ, ຄົນບໍ່ເຄີຍຄິດວ່າຈະເຮັດທຸລະກິດ. ແນວຄິດພໍ່ຈົນ ຫຼືວ່າ Poor Dad. ປຶ້ມໄດ້ນຳສະເໜີແນວຄິດຂອງພໍ່ຈົນ, ຊຶ່ງໝາຍເຖິງພໍ່ລວດຂອງຜູ້ຂຽນ ທີ່ມີການສຶກສາສູງ ແລະ ເປັນລູກຈ້າງປະຈຳ, ທີ່ມັກສອນລູກວ່າ ໄປໂຮງຮຽນ, ຮຽນໃຫ້ເກັ່ງ, ຫາວຽກດີໆເຮັດ. ນີ້ຄືແນວຄິດທີ່ປູກຝັງໃຫ້ຄົນສ່ວນໃຫຍ່ເປັນລູກຈ້າງ ຫຼືວ່າ employee. ແນວຄິດພໍ່ລວຍ ຫຼືວ່າ Rich Dad. ກົງກັນຂ້າມ, ພໍ່ລວຍສອນໃຫ້ຄິດແບບເຈົ້າຂອງທຸລະກິດ ຫຼືວ່າ business owner ແລະ ນັກລົງທຶນ ຫຼືວ່າ investor. ປຶ້ມຫົວນີ້ທ້າທາຍແນວຄິດເດີມໆ ໂດຍຊີ້ໃຫ້ເຫັນວ່າການເປັນລູກຈ້າງແມ່ນການເຮັດວຽກເພື່ອເງິນ, ແຕ່ການເປັນເຈົ້າຂອງທຸລະກິດຄືການສ້າງລະບົບໃຫ້ເງິນເຮັດວຽກໃຫ້ເຮົາ. ສອງ, ຮຽນຮູ້ອຸປະສັກທີ່ซ่ອນຢູ່ໃນຕົວເອງ. ນີ້ຄືຈຸດທີ່ສຳຄັນທີ່ສຸດ. ຜູ້ຂຽນຊີ້ໃຫ້ເຫັນວ່າສິ່ງທີ່ກີດກັນຄົນສ່ວນໃຫຍ່ບໍ່ໃຫ້ຮັ່ງມີ ບໍ່ແມ່ນປັດໄຈພາຍນອກ, ແຕ່ແມ່ນອຸປະສັກພາຍໃນ, ຊຶ່ງໄດ້ແກ່ ຄວາມຢ້ານ ຫຼື fear, ໂດຍສະເພາະຄວາມຢ້ານການສູນເສຍເງິນ. ຄົນສ່ວນໃຫຍ່ຢ້ານການລົ້ມເຫຼວຈົນບໍ່ກ້າເລີ່ມຕົ້ນ ຫຼື ບໍ່ກ້າສ່ຽງ. ຄວາມຄິດໃນແງ່ລົບ ຫຼື cynicism, ຄວາມສົງໄສ, ການບໍ່ເຊື່ອວ່າຕົນເອງຈະເຮັດໄດ້ ຫຼື ມັກຈັບຜິດໂອກາດຕ່າງໆ. ຄວາມຂີ້ຄ້ານ ຫຼື laziness, ຄວາມຂີ້ຄ້ານໃນການຮຽນຮູ້ສິ່ງໃໝ່ໆ, ໂດຍສະເພາະຄວາມຮູ້ທາງການເງິນ ຫຼື ການຜັດວັນປະກັນພຸ່ງ. ນິໄສທີ່ບໍ່ດີ ຫຼື bad habits, ເຊັ່ນ ນິໄສການໃຊ້ຈ່າຍເງິນ, ມັກຊື້ໜີ້ສິນແທນທີ່ຈະຊື້ຊັບສິນ. ຄວາມໂອດດີ ຫຼື arrogance, ການຄິດວ່າຕົນເອງຮູ້ທຸກຢ່າງແລ້ວ ແລະ ບໍ່ຈຳເປັນຕ້ອງຮຽນຮູ້ເພີ່ມ. ປຶ້ມຫົວນີ້ເນັ້ນວ່າ ການຈະຮັ່ງມີໄດ້ ຕ້ອງເລີ່ມຈາກການເອົາຊະນະອຸປະສັກທາງຈິດໃຈເຫຼົ່ານີ້ກ່ອນ. ສາມ, ການຫາເງິນມີຫຼາຍຢູ່ທຸກມື້ ແຕ່ບໍ່ໄດ້ຖືກສອນ. ນີ້ຄືຫົວໃຈຫຼັກຂອງປຶ້ມ, ຄືຄວາມຮູ້ທາງການເງິນ ຫຼື financial literacy. ໂຮງຮຽນສອນວິຊາຊີບເພື່ອໃຫ້ເຮົາອອກໄປຫາເງິນ ຫຼືວ່າ earn money, ແຕ່ໂຮງຮຽນບໍ່ເຄີຍສອນວິທີບໍລິຫານເງິນ ຫຼື ວິທີສ້າງເງິນ ຫຼືວ່າ create money ແລະ wealth. ພໍ່ລວຍສອນໃຫ້ເຫັນວ່າໂອກາດໃນການສ້າງເງິນ ເຊັ່ນ ການລົງທຶນ, ການສ້າງທຸລະກິດ ມີຢູ່ອ້ອມຕົວເຮົາສະເໝີ, ແຕ່ຄົນສ່ວນໃຫຍ່ເບິ່ງບໍ່ເຫັນໂອກາດເຫຼົ່ານັ້ນ ເພາະຂາດຄວາມຮູ້ທາງການເງິນ. ພວກເຂົາບໍ່ສາມາດແຍກແຍະໄດ້ວ່າອັນໃດຄືຊັບສິນ ຫຼືວ່າ asset, ສິ່ງທີ່ເອົາເງິນເຂົ້າກະເປົາ ແລະ ອັນໃດຄືໜີ້ສິນ ຫຼືວ່າ liability, ສິ່ງທີ່ເອົາເງິນອອກຈາກກະເປົາ. ສະຫຼຸບແລ້ວ, ປຶ້ມພໍ່ລວຍສອນລູກສຳຄັນທີ່ສຸດ ເພາະມັນບໍ່ແມ່ນປຶ້ມສອນວິທີລວຍທາງລັດ, ແຕ່ມັນຄືປຶ້ມທີ່ສອນໃຫ້ເຮົາປ່ຽນແປງແນວຄິດກ່ຽວກັບເງິນ, ການງານ ແລະ ການສຶກສາ. ມັນກະຕຸ້ນໃຫ້ເຮົາເລີ່ມສຶກສາຫາຄວາມຮູ້ທາງການເງິນດ້ວຍຕົນເອງ, ເອົາຊະນະຄວາມຢ້ານໃນໃຈ ແລະ ເລີ່ມຕົ້ນສ້າງຊັບສິນ ເພື່ອໃຫ້ມີອິດສະຫຼະພາບທາງການເງິນຢ່າງແທ້ຈິງ. ສົນໃຈສັ່ງຊື້ທີ່ນີ້ ເບີ 020-919-4596 ລາຄາພຽງ 175,000 ກີບ ທີ່ນີ້ທີ່ດຽວ.